ນີ້ຄືຄວາມສຸດຍອດຂອງມໍເຕີເວຂອງປະເທດໄທ ທ່ານຜູ້ຊົມ. ຖະໜົນກໍຄືຫົກເລນ ແປດເລນ ທ່ານຜູ້ຊົມ ທີ່ມີທາງຂາໄປ ແລ້ວກໍຂາກັບເນາະ ທີ່ວ່າແບ່ງກັນຢ່າງຊັດເຈນ, ຄວາມທັນສະໄໝ, ຄວາມສວຍງາມ ແລ້ວກໍຄວາມປອດໄພ ຖືວ່າເປັນເບີຕົ້ນຂອງອາຊຽນຢ່າງແນ່ນອນ ທ່ານຜູ້ຊົມ. ໃນ EP ນີ້ກໍຕ້ອງທັກທາຍສະບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ Talk Time ກັບແມັກ. ກັບມາພູດຄຸຍກັນເຊັ່ນເຄີຍໃນວັນທີ 16 ກຸມພາ ປີ 2026 ເຊິ່ງຫວັງວ່າທ່ານຜູ້ຊົມນັ້ນຄົງຈະຄິດເຖິງແມັກເນາະ, ຜູ້ທີ່ຕິດຕາມເກົ່າ ແລະກໍໃໝ່ເຂົ້າມາກໍທັກທາຍສະບາຍດີກັນທ່ານຜູ້ຊົມ. ຊ່ວງນີ້ແມັກກໍບໍ່ໄດ້ເຮັດວິດີໂອມາຫຼາຍວັນ ເນື່ອງຈາກວ່າມີທຸລະຫຼາຍຢ່າງທ່ານຜູ້ຊົມ, ກໍຍັງຄິດເຖິງທ່ານຜູ້ຊົມຢູ່ທຸກວັນ ກັບການຄອມເມັນ ການພູດຄຸຍກັນ ຕາມສະໄຕຂອງຊ່ອງເຮົາທ່ານຜູ້ຊົມ. ແມັກກໍຫາເວລາໃນການມາຕອບຄອມເມັນທ່ານຜູ້ຊົມແທບຈະບໍ່ທັນ, ອັນນີ້ກໍຕ້ອງຂໍໂທດຂໍອະໄພ. ໃນ EP ນີ້ແມັກກັບມາແລ້ວເນາະ, ເຮົາຈະມາເຮັດກ່ຽວກັບເລື່ອງຂອງພູດຄຸຍກັນ ເລື່ອງຂອງມໍເຕີເວໄທທີ່ວ່າສ້າງເອງທ່ານຜູ້ຊົມ ໂດຍທີ່ບໍ່ຕ້ອງງໍ້ຕ່າງຊາດ ຄືກັບຫຼາຍປະເທດເພື່ອນບ້ານ ທີ່ວ່າເວລາຈະມີການທຳໂຄງສ້າງພື້ນຖານໃຫຍ່ໆ ຕ້ອງໃຊ້ທຶນຈາກຕ່າງຊາດ ແລ້ວກໍເລື່ອງຂອງເທັກໂນໂລຢີ ຜູ້ຮັບເໝົາຕ່າງໆ ທ່ານຜູ້ຊົມ. ແຕ່ວ່າໄທນີ້ບໍ່ໄດ້ງໍ້ເນາະ, ໄທນີ້ກໍຄືເປັນໂຄງສ້າງພື້ນຖານລະດັບປະເທດ ນັ້ນກໍຄືມໍເຕີເວ ທາງດ່ວນພິເສດ ທີ່ວ່າເປັນທຶນຂອງງົບປະມານແຜ່ນດິນໄທເອງ ແລ້ວກໍເປັນຜູ້ຮັບເໝົາຈາກປະເທດໄທ ວິສະວະກອນຕ່າງໆ ທ່ານຜູ້ຊົມ. ສຸດຍອດຄວາມສວຍງາມ, ຄວາມທັນສະໄໝ, ຄວາມກວ້າງຂອງເລນ ທ່ານຜູ້ຊົມ. ເຊື່ອວ່າບໍ່ແພ້ຊາດໃດໃນອາຊຽນຢ່າງແນ່ນອນ, ກໍຄືເປັນເບີຕົ້ນໆນັ້ນແຫຼະ, ລວມເຖິງເບີຕົ້ນຂອງໂລກເລີຍເນາະ, ໜ້າຈະຢູ່ທີ່ທັອບ 20 ປະມານນີ້ທ່ານຜູ້ຊົມ, ໄດ້ແນ່ນອນເນາະ ໃນຊ່ວງທັອບ 20 ທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າເຂົ້າມາຟັງແລ້ວມີຄວາມຄິດເຫັນແນວໃດຕໍ່ກັບການໃຊ້ຖະໜົນຕົວຈິງຂອງມໍເຕີເວຂອງໄທ ກໍເຂົ້າມາທ່ານຜູ້ຊົມ ພູດຄຸຍກັນ ສະແດງຄວາມເຫັນກັນເຂົ້າມາໄດ້. ເຊິ່ງໃນ EP ນີ້ຈະໄປພູດຄຸຍກັນກ່ຽວກັບເລື່ອງນີ້ທ່ານຜູ້ຊົມ. ໜຶ່ງເລີຍຄືເລື່ອງຂອງພາບໃຫຍ່ວ່າ ໄທນັ້ນມາເຖິງຈຸດນີ້ໄດ້ຍັງໄງ ຫຼືວ່າໄດ້ແບບໃດທ່ານຜູ້ຊົມ. ໄທນັ້ນມີການພັດທະນາໂຄງສ້າງພື້ນຖານມາໃນຊ່ວງ 30-40 ປີທີ່ຜ່ານມາ ທີ່ວ່າມີການພັດທະນາມາແບບກ້າວກະໂດດ ກໍຄືມີການປູພົມມາຕັ້ງແຕ່ 30-40 ປີທີ່ຜ່ານມາ ແລ້ວກໍປັດຈຸບັນນີ້ຖືວ່າເປັນຊ່ວງເວລາທອງໃນການເລັ່ງ. ເຊັ່ນເຮົາເຫັນປັດຈຸບັນນີ້ກໍຄືມີຫຼາຍໆໂຄງການເນາະ ມໍເຕີເວ M6 M81 ຕ່າງໆ ທີ່ວ່າມີການສ້າງຂຶ້ນໃໝ່ເລື້ອຍໆ ເຊິ່ງປັດຈຸບັນກໍຫຼັກຫຼາຍຮ້ອຍແມ່ນບໍ່? ແລ້ວກໍຈະເປັນຫຼັກຫຼາຍໝື່ນເນາະ ຈາກຫຼັກຮ້ອຍຈະເປັນຫຼັກໝື່ນໃນອະນາຄົດອັນໃກ້ ປະມານ 10 ປີ ຫຼືວ່າບໍ່ເກີນ 20 ປີຂ້າງໜ້າ ຕາມແຜນແບບແມ່ບົດເນາະ ທີ່ວ່າໄທນັ້ນວາງແຜນອອກມາທ່ານຜູ້ຊົມ. ແລ້ວກໍໜ່ວຍງານຫຼັກຂອງໄທກໍຄືກົມທາງຫຼວງ, ມີອົງຄວາມຮູ້, ວິສະວະກອນ ແລະ ລະບົບມາດຕະຖານຂອງຕົນເອງທີ່ວ່າສູງທ່ານຜູ້ຊົມ. ບໍລິສັດຮັບເໝົາໄທລາຍໃຫຍ່ທີ່ວ່າມີປະສົບການ ທີ່ວ່າມີການທຳເມກະໂປຣເຈັກມາຫຼາຍໆຢ່າງທ່ານຜູ້ຊົມ, ບໍ່ວ່າຈະເປັນທັງທາງດ່ວນ, ລົດໄຟຟ້າ ແລ້ວກໍສະໜາມບິນທ່ານຜູ້ຊົມ. ເຊັ່ນວ່າອິດຕາລຽນໄທແມ່ນບໍ່? ພວກບໍລິສັດຊໍການຊ່າງຕ່າງໆນີ້ກໍຄືປະສົບການຖືວ່າໂຊກໂຊນ ແລ້ວກໍເລື່ອງຂອງງົບປະມານເງິນທຶນນີ້ກໍຫຼາຍເນາະ ໄປຈັບມືກັບລັດຖະບານແມ່ນບໍ່? ແບບ PPP ກໍຄືຮ່ວມມືກັນທ່ານຜູ້ຊົມ. ເວົ້າງ່າຍກໍຄືໄທນັ້ນມີໂນຮາວທີ່ວ່າສະສົມມາຢ່າງຍາວນານ, ບໍ່ໄດ້ເລີ່ມຈາກສູນ ຫຼືວ່າບໍ່ໄດ້ເລີ່ມມື້ວານ ຫຼືວ່າວັນນີ້, ສະສົມມາຢ່າງຍາວນານຕັ້ງແຕ່ 30-40 ປີທີ່ຜ່ານມາ. ນັ້ນຄືໂນຮາວປະສົບການຂອງບໍລິສັດຂອງໄທ ແລ້ວກໍການບໍລິຫານງານຂອງໄທທີ່ວ່າທຳມາເລື້ອຍໆ ເລື້ອຍໆ ເຮັດໃຫ້ໄທນັ້ນປັດຈຸບັນນີ້ກໍຄືໂຄງສ້າງພື້ນຖານຕິດເປັນເບີຕົ້ນຂອງອາຊຽນ ລວມເຖິງໜ້າຈະບໍ່ຕ່ຳກວ່າທັອບ 20 ຂອງໂລກທ່ານຜູ້ຊົມ. ຕົວຢ່າງທີ່ມໍເຕີເວໄທທີ່ວ່າສວຍງາມ ແລ້ວກໍທຳມາໄດ້ດີຫຼາຍ ເຊັ່ນວ່າ M6 ເນາະ ບາງປະອິນຫານະຄອນລາຊະສີມາ ກໍຄືວິດີໂອດັ່ງກ່າວນີ້ແຫຼະ ທີ່ທ່ານຜູ້ຊົມຮັບຊົມຢູ່ ກໍເປັນວິດີໂອຈາກຊ່ອງ My Way Thailand ກໍຄືເປັນຊ່ວງ M6 ເນາະ ບາງປະອິນຫານະຄອນລາຊະສີມາ ໄລຍະທາງປະມານ 190 ແມ່ນບໍ່? ຫຼາຍກວ່າ 190 ຫຼັກຮ້ອຍກິໂລແມັດທ່ານຜູ້ຊົມ. ໂຄງສ້າງຍົກລະດັບຈຳນວນຫຼາຍ ຜ່ານພູເຂົາ ແລ້ວກໍພື້ນທີ່ຍາກທ່ານຜູ້ຊົມ. ຜູ້ຮັບເໝົານັ້ນກໍໃຊ້ຜູ້ຮັບເໝົາໄທແນ່ນອນ ສຳລັບ M6 ເນາະ ແລ້ວກໍມີ M81 ທ່ານຜູ້ຊົມ ທີ່ໜ້າສົນໃຈ. ໄປຫາອ່າວບາງໃຫຍ່ ໄປຫາການຈະນະບູລີບໍທ່ານຜູ້ຊົມ. ເຊື່ອມລະຫວ່າງຕາເວັນຕົກເນາະ ຮອງຮັບການຄ້າຊາຍແດນ ກໍຄືເປັນໂຄງສ້າງພື້ນຖານຂະໜາດໃຫຍ່ ງານສະພານ ແລ້ວກໍມີງານໂຄງສ້າງຂະໜາດໃຫຍ່ ໃຊ້ເທັກໂນໂລຢີ ແລ້ວກໍການກໍ່ສ້າງທີ່ວ່າທັນສະໄໝ. ເຊິ່ງສອງສາຍທີ່ວ່າກ່າວມາ M6 ແລ້ວກໍ M81 ບົ່ງບອກເຫັນວ່າໄທນັ້ນທຳງານໂຄງສ້າງໜັກໄດ້ເອງຄົບວົງຈອນ ກໍຄືວຽກຍາກໆ ທ່ານຜູ້ຊົມ ຈະເປັນທາງຍົກລະດັບ, ທາງຜ່ານພູເຂົາ, ທາງອຸໂມງເນາະ ກໍຄືເປັນວຽກໜັກຫັ້ນນະ. ຜູ້ຮັບເໝົາໄທທຳໄດ້ເອງແບບຄົບວົງຈອນ ໂດຍທີ່ບໍ່ຕ້ອງເພິ່ງພາເງິນທຶນ ຫຼືວ່າບໍລິສັດຈາກຕ່າງຊາດ ທ່ານຜູ້ຊົມ. ນີ້ແຫຼະກໍຄືເປັນຈຸດແຂງຂອງໄທ. ເຊິ່ງເມື່ອທຽບຈຸດແຂງຂອງໄທກັບອາຊຽນເນາະ, ຖ້າໃນມຸມມອງຂອງອາຊຽນ ຫຼາຍປະເທດ ເຊັ່ນວ່າ ສປປ ລາວ ເປັນໜຶ່ງໃນນັ້ນ ຫຼືຈະເປັນພະມ້າ, ກຳປູເຈຍ ຫຼືນອກເໜືອຈາກນີ້ ທີ່ວ່າຕ້ອງໃຊ້ເງິນທຶນຈາກຕ່າງຊາດ, ບໍລິສັດກໍ່ສ້າງຈາກຕ່າງຊາດ ແລະກໍເທັກໂນໂລຢີຈາກຕ່າງຊາດເປັນຫຼັກ ແມ່ນບໍ່ທ່ານຜູ້ຊົມ? ເຊິ່ງແນ່ນອນເນາະວ່າຕ້ອງໄດ້ອາໄສຕ່າງຊາດເຂົ້າມາໃນການເຮັດໂຄງສ້າງພື້ນຖານຂະໜາດໃຫຍ່ໆ. ແຕ່ວ່າຂໍ້ໄດ້ປຽບຂອງໄທກໍຄື ບໍລິສັດກໍ່ສ້າງໄທນັ້ນມີຄວາມແຂງແຮງເນາະ ທາງດ້ານການເງິນ ກໍຄືທຶນໜາທ່ານຜູ້ຊົມ, ມີຊັບພລາຍເຊນວັດສະດຸກໍ່ສ້າງໃນປະເທດເອງ ທີ່ວ່າສາມາດຜະລິດໄດ້ແທບຈະທຸກຢ່າງທີ່ຈຳເປັນຕ້ອງໃຊ້ໃນການກໍ່ສ້າງ ແມ່ນບໍ່? ລະບົບວິສະວະກຳ ແລະກໍການຄວບຄຸມມາດຕະຖານງານຂອງລັດຖະບານນັ້ນກໍຄ່ອນຂ້າງຈະເຂັ້ມແຂງ, ມີປະສົບການທາງດ້ານການຮ່ວມງານແບບ PPP ຫຼືວ່າລັດຮ່ວມມືກັບເອກະຊົນ ທ່ານຜູ້ຊົມ. ເຊິ່ງຂໍ້ນີ້ເຮົາກໍຄຸ້ນຊິນກັນໃນຫຼາຍໆໂຄງການ ແມ່ນບໍ່? ເຊັ່ນວ່າໂຄງການລົດໄຟທີ່ວ່າລົດໄຟຄວາມເລັວສູງເນາະ, ລັດຖະບານກັບເອກະຊົນຮ່ວມມືກັນແບບ PPP ນີ້ຄືຈຸດແຂງນີ້ແຫຼະ. ກໍຄືລັດຖະບານນັ້ນສະໜອງຫາທີ່ດິນແມ່ນບໍ່ ແລ້ວກໍເງິນທຶນປະມານໜຶ່ງ, ເອກະຊົນນັ້ນກໍເຂົ້າມາທຸມງົບປະມານ ແລ້ວກໍບໍລິສັດແມ່ນບໍ່ ເຂົ້າມາຮ່ວມມືກັນເຮັດໃຫ້ງານນັ້ນອອກມາແບບວ່າມີມາດຕະຖານ ແລ້ວກໍມີເງິນທຶນ ມີທຸກຢ່າງທີ່ມັນພຽງພໍໃນການກໍ່ສ້າງນັ້ນເອງທ່ານຜູ້ຊົມ. ນີ້ຄືເຫດຜົນທີ່ວ່າໄທນັ້ນເລືອກໄດ້ວ່າຈະຮ່ວມມືກັບຕ່າງຊາດ ຫຼືວ່າຈະທຳເອງ. ເຊັ່ນວ່າຖ້າວ່າມີພວກເທັກໂນໂລຢີທີ່ວ່າໄທອາດຈະບໍ່ມີ ເຊັ່ນວ່າບາງຢ່າງເນາະ ໃນລົດໄຟຟ້າຊີ້ນະ ກໍຕ້ອງຮ່ວມມືກັບຍີ່ປຸ່ນ ຫຼືວ່າຈີນແມ່ນບໍ່? ຮ່ວມມືໃນເລື່ອງຂອງເທັກໂນໂລຢີໃນການນຳເຂົ້າ ຫຼືວ່າຖ່າຍທອດຄວາມຮູ້, ແຕ່ວ່າເລື່ອງຂອງການເປັນເຈົ້າຂອງ ຫຼືວ່າເງິນທຶນນັ້ນ ແນ່ນອນວ່າໄທນັ້ນເລືອກທີ່ຈະລົງທຶນເອງ ແລ້ວກໍເປັນເຈົ້າຂອງເອງ 100% ໃນຫຼາຍໆໂຄງການທ່ານຜູ້ຊົມ. ອັນນີ້ເຮົາກໍຮູ້ກັນດີເນາະ. ນີ້ກໍຄືຈຸດແຂງ ແລ້ວກໍຄວາມສຸດຍອດຂອງໄທ ກໍຄືເປັນເຈົ້າຂອງຊັບສິນທ່ານຜູ້ຊົມ. ໃນເລື່ອງຂອງມໍເຕີເວໄທທີ່ວ່າມີມາດຕະຖານ ແລ້ວກໍດູດີ, ເຊິ່ງຂໍ້ນີ້ເຮົາກໍຄົງຈະຂ້າມໄປເນາະ. ຄວາມດູດີນີ້ເຮົາເຫັນກັນດ້ວຍຕາຢູ່ແລ້ວ. ທ່ານຜູ້ຊົມລອງຄິດເບິ່ງ ບາງແຫຼ່ງເນາະ ວົງແຫວນນີ້ກໍຊັບຊ້ອນ ແລ້ວກໍສວຍງາມ. ແຕ່ລະເສັ້ນທາງ ແຕ່ລະເລນນີ້ແບ່ງກັນຢ່າງຊັດເຈນ. ຂາໄປສອງເລນ ສາມເລນ ສີ່ເລນ ແມ່ນບໍ່? ຂາໄປຂາກັບແບ່ງກັນຢ່າງຊັດເຈນ ເພາະວ່າຈະລົດການເກີດອຸບັດຕິເຫດ ແມ່ນບໍ່? ຖ້າຫາກວ່າຂາໄປກັບຂາກັບມັນຢູ່ໃນເລນດຽວກັນນີ້ ມັນຈະຮຸນແຮງແມ່ນບໍ່ ເມື່ອເກີດອຸບັດຕິເຫດ. ແຕ່ວ່າອັນນີ້ກໍຄືຂາໄປກໍສວນຂາໄປ ຂາກັບກໍສວນຂາກັບ ເບື້ອງລະສາມເລນ ສີ່ເລນ ລວມກັນກໍຫົກ ຫ້າ ແປດເລນ. ນີ້ຄືຄວາມກວ້າງ ຄວາມສວຍງາມທີ່ເຮົາເຫັນກັນໃນປັດຈຸບັນນີ້ ຄົງຈະບໍ່ຕ້ອງບັນຍາຍ. ແລ້ວກໍເລື່ອງຂອງຄວາມປອດໄພ ກໍມີແບຣີເອີເນາະ ກັ້ນຂອບທາງ ນີ້ກໍຄື ແລ້ວກໍໄຟເຍືອງທາງ ນີ້ກໍຊັດເຈນລະ. ຂໍ້ນີ້ຄົງຈະຂ້າມໄປທ່ານຜູ້ຊົມ. ແລ້ວກໍເລື່ອງຂອງມຸມວິເຄາະໃນເຊີງຂອງເສດຖະກິດ ໄທນັ້ນເຮັດເອງແທບຈະທັງໝົດແມ່ນບໍ່ ຫຼືວ່າທັງໝົດເລີຍກໍໄດ້ ໃນເລື່ອງຂອງໂຄງສ້າງພື້ນຖານ ມໍເຕີເວຕ່າງໆ. ເງິນນັ້ນໜູນໃນປະເທດ, ສ້າງງານໃຫ້ວິສະວະກອນ ແລ້ວກໍຊ່າງໄທ, ຍົກລະດັບຄວາມຮູ້ທີ່ວ່າສະສົມມາຢ່າງຍາວນານທ່ານຜູ້ຊົມ. ລົດຄວາມສ່ຽງການເພິ່ງພາເທັກໂນໂລຢີຈາກພາຍນອກທ່ານຜູ້ຊົມ. ຂໍ້ນີ້ກໍແນ່ນອນເນາະ ເມື່ອໄທນັ້ນທຳເອງ ກໍຈະສ້າງງານໃຫ້ກັບວິສະວະກອນ, ນາຍຊ່າງ ຫຼືວ່າແຮງງານຕ່າງໆເນາະ. ກໍສ່ວນຫຼາຍນີ້ແຮງງານໜ້າຈະເປັນຕ່າງຊາດບໍ ທີ່ວ່າມາຈາກມຽນມາ ຫຼືວ່າ ສປປ ລາວ ບໍທ່ານຜູ້ຊົມ. ແຕ່ວ່າວິສະວະກອນ ຫຼືວ່ານາຍຊ່າງທີ່ເປັນຜູ້ບໍລິຫານງານ ກໍໜ້າຈະເປັນຈາກໄທ 100% ກໍຈະຍິ່ງເພີ່ມຂີດຄວາມສາມາດໃນການທຳງານເຂົ້າໄປອີກ ແລ້ວກໍເງິນກໍໜູນວຽນການຈ້າງງານໃນລະບົບແມ່ນບໍ່? ລວມເຖິງບໍລິສັດໄທ ເງິນຈະບໍ່ຮົ່ວໄຫຼອອກໄປຫາຕ່າງຊາດ. ເຊິ່ງຂໍ້ນີ້ກໍແມ່ນຄິດວ່າມັນຊັດເຈນເນາະ. ແລ້ວຖ້າຖາມວ່າໄທນັ້ນທຳເອງໂດຍທີ່ບໍ່ຕ້ອງເພິ່ງຕ່າງຊາດ 100% ເລີຍຫຼືບໍ່? ເຊິ່ງຖ້າເວົ້າຕາມຄວາມເປັນຈິງເນາະ ແທບຈະ 100% ແຕ່ກໍຍັງມີຂໍ້ແມ້ ເຊັ່ນວ່າ ເຄື່ອງຈັກບາງຊະນິດທີ່ວ່ານຳເຂົ້າ ແມ່ນບໍ່ທ່ານຜູ້ຊົມ? ແນ່ນອນ ນຳເຂົ້າເຄື່ອງຈັກ ແຕ່ວ່າໄທທຳເອງ ກໍຄືບໍລິສັດໄທ ເງິນໄທ ໄທເປັນເຈົ້າຂອງ ແຕ່ວ່ານຳເຂົ້າເຄື່ອງຈັກບາງຊະນິດທີ່ວ່າບໍ່ສາມາດຜະລິດເອງໄດ້ ແມ່ນບໍ່ທ່ານຜູ້ຊົມ? ເຊິ່ງຂໍ້ນີ້ກໍແນ່ນອນຢູ່ລະ. ແລ້ວກໍເທັກໂນໂລຢີລະບົບບາງຢ່າງ ເຊັ່ນວ່າ ITS ຂັ້ນສູງ ອາດຈະມີການນຳເຂົ້າຈາກຕ່າງຊາດໃນການເຂົ້າມາຕິດຕັ້ງພວກກ້ອງຈັບແບບຣຽວທາມຕ່າງໆ ທ່ານຜູ້ຊົມ ກ່ຽວກັບການປ້ອງກັນອຸບັດຕິເຫດ ເທັກໂນໂລຢີຕ່າງໆ ທີ່ວ່າອາດຈະບໍ່ສາມາດຜະລິດເອງໄດ້ໃນປັດຈຸບັນເນາະ ກໍຕ້ອງນຳເຂົ້າຈາກຕ່າງຊາດ ແລ້ວກໍເຂົ້າມາຕິດຕັ້ງ ແມ່ນບໍ່? ແຕ່ວ່າເລື່ອງຂອງໂຄງສ້າງຕ່າງໆ ເລື່ອງຂອງເງິນທຶນ ເລື່ອງຂອງບໍລິສັດ ແນ່ນອນວ່າເປັນໄທ 100% ບໍ່ໄດ້ນຳເຂົ້າ ບໍ່ໄດ້ກູ້ຢືມ ບໍ່ໄດ້ອາໄສ ບໍ່ໄດ້ງໍບໍລິສັດຕ່າງຊາດ ກໍຄືໄທທຳເອງໄດ້. ແຕ່ວ່າເທັກໂນໂລຢີບາງຢ່າງຕ້ອງນຳເຂົ້າມາຕິດຕັ້ງຈາກຕ່າງປະເທດ. ຍົກຕົວຢ່າງກໍຄື ຖ້າເປັນລົດໄຟຄວາມເລັວສູງ ແມ່ນບໍ່ທ່ານຜູ້ຊົມ? ເລື່ອງຂອງຫົວລົດແມ່ນບໍ່? ແນ່ນອນຕ້ອງນຳເຂົ້າແນ່ນອນໂຕນີ້ໃນປັດຈຸບັນເນາະ, ແຕ່ວ່າອະນາຄົດຕໍ່ໄປກໍເຊື່ອວ່າໄທສາມາດທຳເອງໄດ້ ຈາກການຮຽນຮູ້ ຈາກການທຳງານ ທ່ານຜູ້ຊົມ. ສະຫຼຸບເລີຍກໍຄື ໄທອອກແບບເອງໄດ້ ກໍ່ສ້າງເອງໄດ້ ຄວບຄຸມມາດຕະຖານເອງ ລົງເງິນເອງ ແລ້ວກໍເປັນເຈົ້າຂອງເອງ 100% ເນາະ, ລັດຮ່ວມກັບເອກະຊົນກໍວ່າກັນໄປ, ແຕ່ວ່າບໍ່ມີຕ່າງຊາດເຂົ້າມາກ່ຽວຂ້ອງໃນເລື່ອງຂອງສິດໃນການເປັນເຈົ້າຂອງ. ແຕ່ວ່າບາງຢ່າງກໍຄືເລື່ອງຂອງເທັກໂນໂລຢີບາງຢ່າງກໍຕ້ອງນຳເຂົ້າ, ເຊິ່ງອັນນີ້ກໍເປັນສິ່ງສຳຄັນໃນການຕໍ່ຍອດອະນາຄົດ, ເຊິ່ງຕໍ່ໄປໄທຈະທຳເອງໄດ້ 100% ຢ່າງແນ່ນອນ ໃນເລື່ອງຂອງເທັກໂນໂລຢີຕ່າງໆເນາະ, ຈະບໍ່ໄດ້ນຳເຂົ້າເລີຍທ່ານຜູ້ຊົມ, ບໍ່ໄກເນາະ ຈາກການຮຽນຮູ້ງານໃນປັດຈຸບັນທີ່ວ່າຈະຕໍ່ຍອດອະນາຄົດທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາແລກປ່ຽນ ຫຼືວ່າພູດຄຸຍກັນ ກໍເຕັມທີ່ທີ່ກ່ອງຄອມເມັນ. ແລະ ພີນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ກໍຂອບໃຈ.